ລິບຢູ່ຖະໜົນໜອງບອນທຸກຄົນເອີຍ. ດຽວຊິພາເລາະໄປເຂດທາດຫຼວງພຸ້ນແຫຼະ ເບິ່ງວ່າທາດຫຼວງຍາມແລງມື້ນີ້ຈະເປັນຈັ່ງໃດ. ຕອນນີ້ເຮົາຍັງຢູ່ຖະໜົນໜອງບອນ ມຸ່ງໜ້າໄປທາງທາດຫຼວງ ເຂດບ້ານໂພນໄຊເນາະ. ໂອ້ ຕີນເຂົາເຈົ້າຂາຍເດ້. ຖ້າຢູ່ໃນເຂດຊັງຈຽງນີ້ບໍ່ດົນເລີຍ ຕິດປ້າຍຂາຍແບບນັ້ນ ຂາຍເຊົ່າ. ແຕ່ວ່າຄົນຈີນ ຄົນຕ່າງປະເທດ ເພິ່ນຈະຊື້ດິນຢູ່ລາວບໍ່ໄດ້ ນອກຈາກວ່າມີເມຍ ມີຫຍັງເປັນຄົນສັນຊາດລາວຈຶ່ງຊື້ໄດ້ດິນ ຈຶ່ງເປັນເຈົ້າຂອງດິນໄດ້ວ່າຊີ້ຊະ. ນອກຈາກວ່າ ຍົກຕົວຢ່າງວ່າຄົນຈີນນີ້ເຂົາເຈົ້າເອົາເມຍຄົນລາວແບບນີ້ນະ ແລ້ວມັນໄດ້ ເອົາເມຍຄົນລາວ ເອົາຊື້ເມຍຊີ້ນະ ໄດ້ຢູ່ແບບນັ້ນ. ເຮົາແລ່ນຊື່ໄປຮອດທາດຫຼວງພຸ້ນລະ.ເຂດນີ້ອາຫານຫວຽດນາມຫຼາຍ ເຂດນີ້ ທາງໜ້າເຮົາ. ໄປຊື້ມັນກໍໄດ້ ແຕ່ເຮົາຈະໄປທາງນີ້ ບ້ານນາໄຊເຂດນີ້ນະ. ໂອ້ ຜູ້ສາວເກືອບ ຢູ່ເບື້ອງຂວາມືເຮົານີ້ ຮ້ານອາຫານຫວຽດນາມຫຼາຍ. ຖ້າຜູ້ໃດຢາກກິນອາຫານຫວຽດນາມໄດ້ມາເຂດນີ້ ສອງຮ້ານ ແມ່ນວ່າຢູ່ແຖວນີ້ສ່ວນຫຼາຍ ອາຫານຫວຽດນາມ. ບໍລິສັດແປພາສາກໍມີ. ບັນຍາກາດສົດເຂດບ້ານນາໄຊເນາະ. ແຖວນີ້ໜ້າຈະຂຶ້ນກັບເມືອງໄຊເສດຖາລະ. ນີ້ຂາຍເຂົ້າຂາຍປີ້ງ ອາຫານການກິນແບບລາວໆເຮົານີ້ ປີ້ງປູປີ້ງປາ. ເຂົ້າຮ່ອມນີ້ສອດ ສອດອີກຕົວນີ້. ບຸກເບີກເດ້ນີ້ ກຳລັງຊິເປັນຫຍັງ ລອງເບິ່ງຕໍ່ໄປ ການພັດທະນາທຸກຄົນເອີຍ ເລື້ອຍໆ ບ້ານເຮົານະ. ໂອ້ ບ່ອນນີ້ເຮືອນເກົ່າໂຊມໆ ສອງຊັ້ນ ໜ້າຈະບໍ່ມີຄົນຢູ່. ເຂດນີ້ມື້ບຸນທາດຫຼວງເຕັມເດ້ ຄົນຢູ່ເຂດນີ້ກໍໄດ້. ທາງໜ້າເປັນຖະໜົນເຂດທາດຫຼວງລະ ໃກ້ກັບທາດຫຼວງ ໃກ້ກັບກຳແພງທາດຫຼວງລະທາງໜ້າ. ໂອ້ ລົດຕິດນະເຂດນີ້. ໂອ້ ລົດຫຼາຍ. ໄປຊື້ກະຊອດໃສ່ຫົວຂົວ ຄືຕະຫຼາດຫົວຂົວພຸ້ນແຫຼະ ເຮົາໄປຊື້ ຂາເຂົ້າເຖິງຕະຫຼາດ ທາດຫຼວງ ເກືອບຫຼົງວ່າຕະຫຼາດ. ນີ້ເຂດ ໂອ້ ຫາເຂົາເຈົ້າເຕະຕໍ່ອີກ. ນີ້ເຂົ້າມາເຂດທາດຫຼວງແລ້ວ ບັດນີ້ຍາມແລງຢູ່ເຂດທາດຫຼວງ ວຽງຈັນບ້ານເຮົາ. ສຸດຍອດບັນຍາກາດທຸກຄົນເອີຍ ວຽງຈັນບ້ານເຮົາ ນັກທ່ອງທ່ຽວກໍຫຼາຍ ທ່ຽວເບິ່ງ ນີ້ຄ່ຳເລີຍ. ນີ້ ດອກຄູນນີ້ຍັງບໍ່ຫຼົ່ນໝົດເນາະ. ໂອ້ ຂຽວງາມດີ. ດ້ານໃນກົມມະລຽນນະ ເພິ່ນປິດແລ້ວ ຖ້າຜູ້ໃດຢາກເຂົ້າແລ້ວແມ່ນມາແຕ່ສວຍ ປະມານ 8 ໂມງຫາ ອັນນັ້ນ ນັກທ່ອງທ່ຽວເຂົາເຈົ້າກໍຍັງມານັ່ງກິນຢູ່ນີ້. ຂ້າງໃນນີ້ເປັນວັດ ດ້ານໃນກົມມະລຽນນະ ຕ້ອງປະມານ 4 ໂມງ ເພິ່ນໜ້າຈະປິດລະ 4 ໂມງແລງ. ຖ້າຜູ້ໃດຢາກເຂົ້າເບິ່ງນີ້ຕ້ອງມາແຕ່ປະມານຕອນເຊົ້າ ກໍປະມານ 9 ໂມງຂຶ້ນເມືອ ປະມານນີ້. ແລ້ວເລາະ ຖ້າມາທ່ຽວທາດຫຼວງເນາະ ຢາກເຫັນເຄື່ອງຂອງເສື້ອຜ້າ ຊື້ຕິດໄມ້ຕິດມື ແລ້ວມາໂຊນດ້ານຫຼັງຂອງທາດຫຼວງ ກໍຈະມີຮ້ານຂາຍເສື້ອຜ້າ ຫັດຖະກຳຈັກສານນີ້ນະ ບັດນີ້ເຕັມໝົດນີ້ ເບິດ ມາຊື້ນີ້ ກະປອກກະເປົານີ້ ເປັນແບບນີ້ກໍມີຄືກັນ. ຕອນນີ້ເຂົາເຈົ້າເລີ່ມປິດໝົດລະ. ອອກໄປນີ້ຊອດໃສ່ຖະໜົນກຳແພງເມືອງ ນີ້ດ້ານຫຼັງຂອງພະທາດຫຼວງ ທາງໜ້ານຳພາເຮືອນລາວ ເຮືອນຊົງລາວເດີມ ແຕ່ເພິ່ນປິດເນາະ ເປີດມີແຕ່ມື້ບຸນທາດຫຼວງ ແຕ່ສາມາດເຂົ້າໄປເລາະຫຼິ້ນໄດ້ ແຕ່ວ່າມັນບໍ່ມີຫຍັງດອກ ມີແຕ່ເຮືອນນັ້ນແຫຼະ. ແຕ່ຖ້າເປັນມື້ບຸນທາດຫຼວງ ທາງໃນກໍຈະມີການສະແດງສິລະປະ ມີຫຍັງຕ່າງໆຫຼາຍ. ນີ້ວັດ ເລີ່ມປິດຮ້ານປິດຫໍແລ້ວ ອັນນີ້ກໍໄດ້ເນາະ. ຮ້ານ ອັນນີ້ຍັງມີບາງຮ້ານກໍຍັງເປີດຢູ່ ບາງຮ້ານກໍປິດແລ້ວ. ຂ້າງໃນສາມາດເຂົ້າໄປກາບໄຫວ້ພະເຈົ້າສຸລິຍະສີທັດລາດໄດ້. ອາຫານການກິນເຂົາເຈົ້າຂາຍຢູ່ແຖວນີ້ກໍປອບເຕັບຕອບເປັບຊີ ໝາກພອກໝາກພ້າວກໍມີ ຄືອັນນີ້ນັດເນາະ ເອກະລັກແບບລາວໆເຮົາ. ຂົ້າໄປດ້ານໃນກົມຮຽນບໍ່ໄດ້ລະ ຖ້າມາຄ່ຳ ແຕ່ວ່າເລາະຊົມຢູ່ແຖວເຂດທາງນອກໄດ້ເນາະ. ໂອ້ ຜູ້ສາວ ນີ້ບັນຍາກາດຢູ່ເດີ່ນພະທາດຫຼວງຍາມແລງ. ເຈົ້າຂາຍເລກ ເລກນີ້ຂາຍທຸກມື້ ລຸ້ນທຸກມື້ເນາະ. ຖ້າຜູ້ໃດຢາກຊື້ ຢາກສ່ຽງໂຊກສ່ຽງອັນນັ້ນ ສາມາດຊື້ທຸກມື້ ອອກທຸກມື້ໄດ້ຍາມນີ້ ຈັນຮອດສຸກ ບໍ່ແຕ່ເສົາອາທິດ. ທາງໜ້າຕະຫຼາດຂາຍຂອງປິ່ນສຸກທາດຫຼວງ ມີຫຼາຍຢ່າງອາຫານຢູ່ໃນນີ້. ດຽວມື້ໜ້າຊິພາເຂົ້າໄປເລາະເບິ່ງ. ເຕັມເລີຍ ຂອງຢູ່ຂອງກິນຢູ່ທາງໃນ. ເຮົາມຸ່ງໜ້າໄປນີ້ເປັນຖະໜົນ 23 ສິງຫາ. ພຸ້ນນີ້ກໍມີສວນສາທາລະນະຄືກັນນີ້. ໃສ່ດຽວໄວ້. ໂອ້ ລົດຕິດຢູ່ທາງລຸ່ມ. ການຄ້າທີ່ເພິ່ນກຳລັງຈະເປີດໃຫຍ່ເລີຍທາງໜ້າ. ແບຣນດັງມາລວມຢູ່ນີ້ບັກຫຼາຍທາງໜ້າ ເຂົາເອີ້ນກອກໆ ອີ່ຫຍັງປະມານນີ້ແຫຼະ. BRT ກຳລັງແລ່ນຢູ່ ກອກໆ ກອກໆ. ປ້ຳນ້ຳມັນນີ້ປົກກະຕິລະ ຢູ່ບ້ານເຮົານະ ມີລະ. ໂອ້ ລົດຫຼາຍເນາະ ຕອນແລງມາ ວຸ່ນວັ່ນ ວຸ່ນວັ່ນ. ຕຶກນີ້ກໍແລ້ວຫຼາຍລະ ຕຶກສີສົ້ມນີ້ ຕຶກອາຄານປະກັນໄພບໍ່ນີ້. ຊິໄປລ້ຽວກັບວົງວຽນທາງໜ້າ ແລ້ວກໍຊິເປັນການປິດຄລິບແລ້ວ. ວົງວຽນວຽງຈັນ 450 ປີ. ໂຕນັ້ນເດີ່ນທາດຫຼວງ ທາງໜ້າ BRT ຈອດ. ເອົາ ປະມານນີ້ຊະທຸກຄົນ ປິດ ເປີດຄລິບໃໝ່ອີກ ລົງລິດຊາແນວກ່ອນ.